ປັດຈຸບັນນີ້ມີເລື່ອງຮືຮາໃນໝູ່ຊາວບ້ານໃນ ສປປ ລາວ ຫຼາຍໆໝູ່ບ້ານ ພີ່ນ້ອງເອີຍ ພາກັນຫວາດກົວ ລະແວງ ບໍ່ກ້າຊິອອກໄປໄຮ່ໄປນາ ຫຼືໄປສວນມັນສວນຫຍັງ ທີ່ມັນປ່ຽວໆຄົນເນາະ. ດຽວນີ້ບໍ່ຄ່ອຍມີຄົນກ້າ ພີ່ນ້ອງຄັບ ພາກັນລະມັດລະວັງລະແວງ ຫວາດກົວໃນສິ່ງທີ່ເຮົາບໍ່ເຄີຍພໍ້ເຄີຍເຫັນເນາະ ແລ້ວກະເວົ້າຕໍ່ໆປາກກັນມາໄປເລື້ອຍໆ ເລື້ອຍໆເນາະ ແລ້ວເຮັດໃຫ້ຄົນຫຼາຍໆຄົນເນາະ ກໍຫວາດລະແວງໃນເລື່ອງນີ້ ກໍຄືພວກໃນປັດຈຸບັນນີ້ເນາະ ເຮົາໄດ້ຍິນເລື່ອງລາວຈາກຫຼາຍໆຄົນເນາະ ເວົ້າວ່າມັນມີເລື່ອງລາວທີ່ວ່າມີພວກລັກເດັກນ້ອຍເນາະ ລັກຜູ້ແສກຜູ້ສາວທີ່ແບບຍັງເປັນເດັກນ້ອຍໄວລຸ້ນນະ ແບບເປັນໜຸ່ມສາວແບບກຳລັງຊິເຕີບໃຫຍ່ຫັ້ນນະ ພີ່ນ້ອງຄັບ. ດຽວນີ້ນະ ຊິໄດ້ຍິນເລື່ອງລາວແບບນີ້ເນາະຄັບເນາະ ແຕ່ວ່າອາດຊິບໍ່ຮູ້ວ່າມັນເປັນຄົນຈຳພວກໃດເນາະ ເປັນຄົນລາວ ຫຼືເປັນຄົນທາງໃດເນາະ ພີ່ນ້ອງເນາະ. ເພາະວ່າດຽວນີ້ນະ ບໍ່ມີຄົນຮອດຊິກ້າອອກໄປທາງໃດເລີຍເນາະ ແຖວເຂດບ້ານຂ້ອຍນະ ທາງສະຫວັນນະເຂດເນາະ ແມ່ຂອງຂ້ອຍເອງເນາະ ບໍ່ກ້າອອກໄປໄຮ່ໄປນາເລີຍດຽວນີ້ນະ ເພາະວ່າໄດ້ຍິນເລື່ອງເລົ່າເລື່ອງນີ້ມາ ແລ້ວມັນກະເຮັດໃຫ້ຄົນຫຼາຍໆຄົນເນາະ ເຮົາບໍ່ຮູ້ ເວົ້າແລ້ວກະໄດ້ ບໍ່ຮູ້ທີ່ໄປທີ່ມາ ແລ້ວບໍ່ຮູ້ວ່າຊິປ້ອງກັນໂຕແນວໃດເນາະ ຖ້າວ່າເຂົາມາປຸບປັບປຸບປັບເລີຍ ວ່າເຫດການທີ່ເຂົາພາກັນເວົ້າ ພາກັນເລົ່າຕໍ່ໆກັນມານີ້ ບໍ່ຮູ້ວ່າມັນຊິເກີດຂຶ້ນໃນໄລຍະເວລາຕອນໃດເນາະ ພີ່ນ້ອງເນາະ. ອັນນີ້ກະ ມັນກະເລີຍເຮັດໃຫ້ຊາວບ້ານຫຼາຍໆຄົນເນາະ ກະຈົນບໍ່ກ້າພາກັນອອກບ້ານ ອອກໄປປ່ຽວໆຄົນດຽວ ຫຼືວ່າອອກໄປກັບລູກກັບຫຼານກະຍັງບໍ່ມີຄົນກ້ານຳເທື່ອນະ ພີ່ນ້ອງ. ກະເລີຍມື້ນີ້ກະເຫັນເລື່ອງລາວເລື່ອງໜຶ່ງທີ່ຜົມເອົາຂຶ້ນຕອນເລົ່າມານີ້ແຫຼະ ພີ່ນ້ອງຄັບ. ມີເຂົາວ່າມີລົດຕູ້ເນາະ ມັນຊິມີຄົນນະ ບໍ່ຮູ້ວ່າເປັນຜູ້ໃດເນາະ ເປັນບາງຄົນກໍວ່າຢູທູບເບີເຂົາຊິແຈກຂະໜົມເດັກນ້ອຍບໍ່ຈັກເນາະ ເລີຍເຮັດໃຫ້ເດັກນ້ອຍຕົກມົກຕົກໃຈ. ມັນຊິມີເຫດການແບບວ່າເດັກນ້ອຍເນາະ ອາດຊິໄປເລາະໄປຫຼິ້ນໃນຕາມຖະໜົນຫົນທາງ ກໍຊິມີລົດຕູ້ ຫຼືວ່າລົດກະບະເນາະ ທີ່ຈະຂຽນຂີ່ຜ່ານໃນໄລຍະທາງນັ້ນເນາະ ພີ່ນ້ອງເນາະ ກໍຊິມີຊຸມຊົນເລັກນ້ອຍ ຫຼືປ່ຽວແດ່ໃນຊຸມຊົນນັ້ນເນາະ ພີ່ນ້ອງເນາະ. ເພາະວ່າໃນລາວເຮົາ ເຮົາກໍຮູ້ຢູ່ວ່າຊຸມຊົນໃນລາວເຮົານີ້ມັນປ່ຽວຫຼາຍໆບ່ອນເນາະ ພີ່ນ້ອງເນາະ ເປັນໝູ່ບ້ານເລັກໆນ້ອຍໆຄັບ ແລ້ວກໍຢູ່ຢາຍໆກັນຢູ່ເນາະ ຕາມເຂດແຖວຫົນທາງເນາະ ຫຼືວ່ານອກເມືອງ ໄກຕົວເມືອງເນາະ ແຕ່ລະທ້ອງຖິ່ນກໍຊິມີປະມານແບບນີ້ເນາະ. ໃນ ສປປ ລາວ ອາດຊິເປັນແບບບໍ່ທັນເມືອງໃຫຍ່ ຍັງບໍ່ຫຼາຍເນາະ ພີ່ນ້ອງເນາະ ເມືອງໃຫຍ່ກໍຊິມີແຄ່ເລັກໆນ້ອຍໆ ທາງໄກ ເພາະວ່າເນາະ ໃນລາວເຮົານີ້ຍັງເປັນແບບໝູ່ບ້ານທີ່ຢາຍກັນຢູ່ເນາະ ພີ່ນ້ອງເນາະ ຍັງບໍ່ໄດ້ຕຸ້ມໄປໂຮມກັນມາກມາຍເນາະ ພີ່ນ້ອງເນາະ ຢູ່ຫ່າງໄກ ບາງຄົນກໍຢູ່ແຕ່ລະໝູ່ບ້ານກໍຂ້າມປ່າ ຂ້າມດົງ ຂ້າມພູ ຂ້າມດອຍໄປເນາະ ພີ່ນ້ອງເນາະ ອາດຊິບໍ່ຫຼຽວເຫັນແນມເຫັນກັນ ຄືແບບໝູ່ບ້ານນີ້ເປັນ ນີ້ແຄ່ປ້າຍນະ ພີ່ນ້ອງ ຂຽນບອກກັນນະ ແຕ່ວ່າໃນລາວເຮົານີ້ພາກັນຫວາດລະແວງເລື່ອງນີ້ຫຼາຍແຮງ ທີ່ວ່າພາກັນເລົ່ານີ້ ພີ່ນ້ອງຄັບ ເພາະວ່າລົດນີ້ມັນບໍ່ຮູ້ວ່າມັນເປັນຜູ້ໃດຫັ້ນນະ ແຕ່ວ່າຜົມກໍຍັງບໍ່ທັນເອົາໃຈເຊື່ອດອກ ແຕ່ວ່າກໍລະວັງເນາະ ເພາະວ່າມັນມີເລື່ອງລາວພາກັນເລົ່າໆຕໍ່ກັນມາ ໄດ້ຍິນວ່າພວກເຂົາຄ້າອະໄວຍະວະນັ້ນນີ້ເນາະ ເພາະວ່າລາຄາມັນດີ ຫຼືຈັ່ງໃດເນາະ ມັນກະເຮັດໃຫ້ຄົນທີ່ແບບ ຈັ່ງໃດພີ່ນ້ອງ ມັນເກີນນະລົກຫັ້ນນະ ມັນເຮັດໄດ້ເບິດແຫຼະພີ່ນ້ອງຄັບ ເພາະວ່າທຸກມື້ນີ້ນະ ສິ່ງເສບຕິດຕ່າງໆນານາ ຫຼືສິ່ງຍົວະຍຸເນາະ ມັນໄດ້ຮັບແຮງກົດດັນ ຫຼືໄດ້ຮັບໃນຈຸດໆນັ້ນມາແລ້ວ ມັນເຮັດໃຫ້ຄຶກຄະນອງ ແລະມີເຮັດຄວາມຄິດແບບແປກແນວໄປຈາກຄົນປົກກະຕິນະ ມັນຄິດໄດ້ເບິດແຫຼະຄົນພວກນີ້ເນາະ ພີ່ນ້ອງເນາະ. ແຕ່ວ່າທຸກມື້ນີ້ ໂອ້ ເຫັນເລື່ອງລາວຂ່າວແຕ່ລະມື້ນີ້ ໂອ້ ວຸ່ນວັ່ນວຸ່ນວັ່ນ ພາກັນຈັບຢາບ້າເນາະ ຢາມ້າຢາຫຍັງນີ້ ແຕ່ລະແຖວເຂດຊາຍແດນນີ້ ໂອ້ ເປັນຕາຢ້ານຄັກພີ່ນ້ອງຄັບ. ແລ້ວກໍເລື່ອງຄ້າມະນອກມະນຸດນີ້ ໂອ້ຍ ແຕ່ວ່າໃນລາວເຮົານີ້ໄດ້ຍິນເລື່ອງລາວແບບນີ້ກໍຢູ່ຍາກ ແຖມທຳມາຫາກິນກໍຍັງຍາກແລ້ວທຸກມື້ນີ້ນະ ຊິໄປແຍ່ໄຂ່ມົດດອກມົດແດງກໍຍັງບໍ່ກ້າອອກໄປ ແມ່ຜົມນະ ແລ້ວກໍອີກຫຼາຍໆຄົນນະ ບໍ່ກ້າອອກໄປ ຍ້ອນວ່ານີ້ແຫຼະ ຍ້ອນວ່າໄດ້ຟັງເລື່ອງລາວແບບນີ້ ເວົ້າຕໍ່ປາກຕໍ່ປາກກັນມາແລ້ວ ມັນເຮັດໃຫ້ເຮົາໃຈອອກ ເຮົາຫວາດກົວ ມັນເປັນເລື່ອງທຳມະດາຂອງຊາວບ້ານເດ້ພີ່ນ້ອງເອີຍ. ແຕ່ວ່າເຮົາກໍຖ້າຟັງວ່າມັນເປັນເລື່ອງຈິງເລື່ອງເທັດ ແຕ່ວ່າຖ້າຟັງເຈົ້າໜ້າທີ່ບ້ານເມືອງເຂົາເຈົ້າຊິອອກມາ ຄັນພາກັນຈັ່ງໃດກໍໄດ້ຍິນວ່າກອງຫຼອກກອງຫຼອນນີ້ອອກຍາມກັນສະໜັ່ນພັນພື້ນເນາະ ແຕ່ລະມື້ແຕ່ລະເວັນ ກາງຄ່ຳກາງຄືນນີ້ ເຫັນກອງຫຼອນເລາະຢູ່ຕາມໝູ່ບ້ານຕ່າງໆນານາ ພາກັນກວດເຂັ້ມງວດຄັກເນາະ ຊ່ວງນີ້ເນາະພີ່ນ້ອງເນາະ. ແຕ່ວ່າເຮົາກະບາງທີເຫດການແບບນີ້ມັນບໍ່ເຂົ້າໃຜອອກໃຜນະພີ່ນ້ອງ ແລ້ວເຮົາບໍ່ຮູ້ວ່າມັນຊິເກີດຕອນໃດຫັ້ນນະ ບໍ່ຮູ້ວ່າຄົນເຮົານີ້ມັນແຝງຢູ່ນຳບ່ອນໃດແດ່ ພວກທີ່ວ່າຄິດແປກເກີນມະນຸດນີ້ເນາະພີ່ນ້ອງເນາະ. ມັນເອົາເດັກນ້ອຍໄປຂາຍນັ້ນນີ້ ເຮົາໄດ້ຍິນຕັ້ງແຕ່ກີ້ນະ ເຈາະຫູເຈາະຕາເຮົາໄປຂາຍ ອະໄວຍະວະຕ່າງໆນານາ ບ້ານຂ້ອຍເອີ້ນ ແຕ່ກ່ອນນະ ພາກັນຢ້ານກົວແຮງ ອັນນາຍຕອນບີ ນາຍຕອນບີ ເພິ່ນວ່າ ພາກັນເວົ້າກັນນະ ແຕ່ກ່ອນເຄີຍໄດ້ຍິນແບບນີ້ ແລ້ວກະເຮົາກະເວົ້າວ່າຕໍ່ໆກັນມາແຫຼະເນາະ ວ່າມັນຈັ່ງໃດພີ່ນ້ອງ ວ່າອັນແບບວ່າຕັ້ງແຕ່ນ້ອຍໆນະ ຂ້ອຍເຄີຍໄດ້ຍິນມາ ມັນກໍເວົ້າຕໍ່ໆກັນມາ ແລ້ວກໍບໍ່ຮູ້ວ່າມັນຜ່ານໄປຫຼາຍປີແລ້ວແຫຼະ ເກືອບ 10 ປີແລ້ວແຫຼະເນາະ ຕອນນີ້ກໍ 20 ກວ່າ 20 ກວ່າແລ້ວເນາະພີ່ນ້ອງເນາະ ກະເວົ້າຕໍ່ໆກັນມາຈົນຮອດປັດຈຸບັນນີ້ ຄືວ່າມັນກໍຍັງແບບເຂັ້ມຂຸ້ນຂຶ້ນໄປເລື້ອຍໆເນາະ. ແຕ່ກ່ອນນີ້ແຄ່ວ່າໄດ້ຍິນວ່າເຂົາເຈົ້າເວົ້າຕົວະເດັກນ້ອຍບໍ ອັນນີ້ມັນບໍ່ແມ່ນເລີຍເນາະພີ່ນ້ອງເນາະ. ຄືທຸກມື້ນີ້ມັນຊິເປັນເລື່ອງຈິງຫຼືບໍ່ເລື່ອງຈິງ ແຕ່ວ່າຫຼາຍໆຄົນ ຫຼາຍໆແຕ່ໝູ່ບ້ານເຂົາເຈົ້າກໍພາກັນຫວາດລະແວງກັບເລື່ອງທີ່ຜົມເວົ້ານີ້ແຫຼະ ຄືວ່າລົດລັກເດັກນ້ອຍນີ້ ບາງຄົນກໍວ່າ ລົດຢູທູບບໍ່ຈັກ ພວກຢູທູບເບີເຂົາເຈົ້າຫາເລາະແຈກຂອງບໍ່ຈັກ ບາງທີເຂົາຖາມຫາເດັກນ້ອຍນະ ຖາມເດັກນ້ອຍວ່າ ເອົາຂະໜົມຂະໜົມບໍ່ ອັນຊາວບ້ານເຂົາກໍຄິດວ່າ ອັນພວກນາຍຕອນບີ ພວກຄ້າມະນຸດ ພວກຄ້າອະໄວຍະວະເດັກນ້ອຍຕ່າງໆນານານີ້ ມັນເອົາກົນລະຍຸດ ເອົາຂະໜົມຍົວະເດັກນ້ອຍບໍ່ຫັ້ນນະ ກໍຊິພາກັນແອບອ້າງໄປວ່າຈັ່ງຊັ້ນຈັ່ງຊີ້ເນາະພີ່ນ້ອງເນາະ ກໍຕາມມຸມມອງຂອງແຕ່ລະຄົນທີ່ເຂົາເຈົ້າຄິດເນາະ. ແຕ່ວ່າເຮົານັ້ນຈັກຊິວ່າຈັ່ງໃດເນາະພີ່ນ້ອງເນາະ ເຮົາກໍຊິຈັກເຊື່ອບໍ່ເຊື່ອເນາະ ແຕ່ວ່າກໍໄດ້ຍິນເຂົາເຈົ້າເວົ້າຕໍ່ໆກັນມາ ກໍອັນລະມັດລະວັງເອົາເນາະພີ່ນ້ອງເນາະ. ແຕ່ວ່າຜູ້ໃຫຍ່ກໍບອກເຕືອນເດັກນ້ອຍ ຢ່າໄປຫຼິ້ນບ່ອນປ່ຽວໆ ຫຼືຫ່າງຈາກສາຍຕາຜູ້ໃຫຍ່ມາກເກີນໄປເນາະ ເພາະວ່າຖ້າວ່າມັນບໍ່ແນ່ບໍ່ນອນທຸກມື້ນີ້ເນາະ ມັນມີແນວປ່ຽນແປງໄປຫຼາຍໆຢ່າງຫຼາຍໆແນວ ແລ້ວພວກອະໄວຍະວະຕ່າງໆນານານີ້ ມັນບາງທີເຮົາບໍ່ຮູ້ເນາະ ຊາວບ້ານເຮົານະ ແຕ່ວ່າຄົນທີ່ເຂົາເຮັດພວກນີ້ເຂົາຮູ້ເນາະພີ່ນ້ອງເນາະ ວ່າມັນເປັນລາຄາເຂົາຄ້າຂາຍໄດ້ຈັ່ງໃດເນາະ ມັນອາດຊິມີເລື່ອງລາວແບບນີ້ເນາະພີ່ນ້ອງເນາະ ແຕ່ເຮົາກໍຕ້ອງລະມັດລະວັງເອົາ ແຄ່ອອກມາເວົ້າມາເຕືອນກັນພີ່ນ້ອງຄັບ ຫຼາຍໆສິ່ງຫຼາຍໆແນວເນາະ ຫຼາຍໆຄົນເຂົາເຈົ້າຮູ້ກັນເນາະພີ່ນ້ອງເນາະ ເຂົາເຈົ້າກໍຊິອອກມາເວົ້າມາເຕືອນກັນ ແລ້ວຜູ້ຫຼັກຜູ້ໃຫຍ່ໃນບ້ານໃນເມືອງເອົາມາຊີ້ແຈງວ່າຈັ່ງໃດເນາະ ເພາະວ່າເດັກນ້ອຍນະເຂົາກໍຢ້ານຢູ່ແລ້ວ ເວົ້າເລື່ອງເດັກນ້ອຍນະເຂົາຢ້ານຢູ່ແລ້ວເນາະ. ຄັນບອກຄັນເຕືອນກັນ ຢ່າຫ່າງສາຍຕາຈາກຜູ້ໃຫຍ່ໄປເນາະ ຖ້າຫ່າງຈາກສາຍຕາຜູ້ໃຫຍ່ແລ້ວ ມັນກະ ການຄວບຄຸມດູແລມັນກະຍາກ ແມ່ນບໍ່ພີ່ນ້ອງ? ເອົາ ໂອເຄຄັບພີ່ນ້ອງຄັບ ຂອບຄຸນຫຼາຍໆທີ່ໃຫ້ການຕິດຕາມທັງຝັ່ງໄທຝັ່ງລາວຄັບຜົມ ຂອບຄຸນຄັບ.